ນີ້ພີ່ນ້ອງ ແມ່ທູນກໍຊິເຮັດຈ້ຳເດີ ຍຳວຸ້ນເສັ້ນອີກແລ້ວ. ຕົວນີ້ໝູສັບ ໂອ້ ດຽວ ຫົວຫອມເນາະ ຫົວຫອມກັບແຄຣອດ ລົງພ້ອມກັນເດີ ວ່າຊັ້ນ. ມະເຂືອເທດພີ່ນ້ອງ ມະເຂືອເທດໃສ່ ມັນຊິເປັນຕາກິນບໍ່ ເຈົ້າວ່າ? ແມ່ທູນມັນກໍເຮັດປູໆປາໆໄປເນາະ ເຮັດຕາມພາສາລາວນີ້ແຫຼະ ກໍໄດ້ ຕາມບ້ານນອກ ບ້ານນອກ. ມີນ້ຳແຈ່ວ ດຽວບໍ່ລະ ເຮະເລີຍ ຖ້າເບິ່ງເດີ ເຈົ້າເດີ ມັນຊິແຊບຢູ່ບໍ່? ແມ່ທູນມັນຊິຊີມ. ວ້າຍ ຫອມຫວຍເລີຍເດ້ນີ້ເນາະ ວ່າຊັ້ນເດ້. ເປັນຕາກິນຢູ່ບໍ່? ມັນຊີມໄປຈັກໜ່ອຍ. ໂອ້ຍ ແຊບຈົນຊິຄົບສົບເຈົ້າຂອງ. ກິນເສັ້ນໄທບາດນີ້. ໂອ້ຍ ເຕັມເດີ ຍຳວຸ້ນເສັ້ນວ່າຊັ້ນ. ແມ່ໃຫຍ່ທູນລາວກໍບໍ່ຈັກດອກ ລາວກໍເຮັດໄປເລື້ອຍໆຂອງລາວເນາະ. ເຂົາເຮັດແຊບ ຈັກເຂົາເຮັດວິທີໃດພີ່ນ້ອງເອີຍ. ຜູ້ໃດຈັກສູດກໍບອກແມ່ໃຫຍ່ທູນແດ່ເດີ. ແມ່ໃຫຍ່ທູນນີ້ຈັກແຕ່ກິນ ບໍ່ຈັກສູດ. ຈັກແຕ່ກິນ ບໍ່ຈັກສູດ ຈັກຊິແຊບຈັກບໍ່ເດ້ນີ້. ເຂົາເຮັດແບບຫອມຂະໜາດໂລດ. ຈັກເຂົາປຸງນ້ຳແຈ່ວແບບໃດເນາະ ພີ່ນ້ອງເນາະ. ແມ່ທູນລາວກໍບໍ່ເຄີຍເຮັດ ເຄີຍເຮັດຢູ່ປູໆປາໆໄປ. ລາວກໍເຮັດສູດລາວເນາະ ແຕ່ລາວບໍ່ໄດ້ເອົາສູດຄົນອື່ນ ເຮົາບໍ່ຈັກ. ແຕ່ວ່າເຫັນແຕ່ຄາວໄປຢູ່ຮ້ານອາຫານເນາະ ເຫັນແມ່ຄົວເພິ່ນປຸງ ກໍບໍ່ເຂົ້າໃຈ ບໍ່ໄດ້ເຂົ້າໃຈເບິ່ງເນາະ ບໍ່ໄດ້ວ່າຊິເກັບຊິເອົາມາເຮັດກິນແບບນີ້. ແຕ່ວ່າເພິ່ນປຸງເພິ່ນເຮັດກໍແຊບຂອງເພິ່ນເດ້ ຫອມ. ເພິ່ນໃສ່ເຫັດນຳເນາະ ເພິ່ນໃສ່ເຫັດອັນນັ້ນນະ. ເຫັດຂາວກໍວ່າໄດ້ ເຫັດຂາວກໍຊິເອີ້ນເຫັດອີ່ຫຍັງກໍໄດ້ນະ. ໃສ່ນີ້ເຂົ້າໄປອີກ ຜັກຕັງຝາຍພີ່ນ້ອງ ບາດນີ້ ເປັນຕາແຊບຢູ່ບໍ່ເຈົ້າວ່າ? ເບິ່ງນະ ຊີມອີກເບິ່ງບາດໜຶ່ງ. ຂາດຫຍັງວະ? ຊູລົດບໍ່? ຂາດຊູລົດວ່າຊັ້ນ. ເອົາໃສ່ຈັກໜ່ອຍ ກັບນ້ຳປາເນາະ. ໝາກນາວ ວ່າກັນອີກເທື່ອໜຶ່ງວ່າຊັ້ນ. ເຫັນເຂົາເຮັດກໍຢາກເຮັດນຳເຂົາພີ່ນ້ອງເອີຍ ແຕ່ວ່າເຮັດບໍ່ເປັນດອກ. ຫາກກິນເລື້ອຍໆຢູ່ ເຮັດບໍ່ເປັນແຕ່ກິນ ຫາກເຮັດກິນເລື້ອຍໆຢູ່ ແຕ່ວ່າເຮັດສູດເຂົານະ ເຮົາເຮັດບໍ່ເປັນ. ເຮັດປູໆຫອຍໆໄປວ່າຊັ້ນ. ເພິ່ນກໍໃສ່ຄົບຂອງເພິ່ນຢູ່ດອກ ໃສ່ໝູສັບ ບໍ່ມີຕັ້ງແຕ່ໝູຍໍເນາະ ຂີ້ຄ້ານເອົາໄປຊື້ ໃສ່ນີ້ແຫຼະ. ເອົາອີກ ຊີມອີກບາດໜຶ່ງແມ່ໃຫຍ່ ຫົວແຕ່ນ້ຳຊີມນີ້ເນາະ. ຈັ່ງໃດກໍບໍ່ຄືເຂົາຢູ່ດີເນາະ ເພາະວ່າເຮົາເຮັດບໍ່ເປັນ ມັນບໍ່ຫອມ. ມັນບໍ່ຫອມປານໃດ ບໍ່ຢາກຫອມ. ກໍແຫຼະ ຊ່ຳນີ້ເນາະ.